ສະບາຍດີ, ຕ້ອນຮັບເຂົ້າສູ່ຊ່ອງ Excel for Fun ກັບຄລິບສ້າງກຣາຟງາມໆດ້ວຍ Excel ແບບງ່າຍໆ ຕາມຮູບເລີຍ. ຈະເຫັນວ່າຂ້ອຍໄດ້ມີການໃສ່ໄອຄອນທີ່ສອດຄ່ອງກັບຫົວຂໍ້ແມ່ນບໍ່? ລາຍການຈະມີຄອມພິວເຕີ, ປຶ້ມ ແລ້ວກໍໂທລະສັບ, ແລ້ວຂ້ອຍກໍໃສ່ໄອຄອນ ຄືມັນໄດ້ທັງຄວາມງາມ ແລ້ວກໍການສື່ຄວາມໝາຍທີ່ດີພ້ອມ. ວິທີເຮັດບໍ່ໄດ້ມີຫຍັງຍາກເລີຍ. ເບິ່ງຈົບຄລິບທຸກຄົນສາມາດໄປເຮັດນຳໃຊ້ໄດ້ເລີຍ. ບໍ່ຈຳເປັນຕ້ອງເປັນແຕ່ໂທລະສັບ ຫຼືວ່າປຶ້ມຄອມພິວເຕີ, ຈະໃສ່ອີ່ຫຍັງກໍໄດ້ ແລ້ວແຕ່ຄວາມຕ້ອງການຂອງແຕ່ລະຄົນ. ແຕ່ກ່ອນທີ່ຈະໄປເຂົ້າເນື້ອໃນ, ຂໍກຳລັງໃຈເປັນຄົນລະໜຶ່ງໄລ, ແຊ ຫຼື ຄອມເມັນກໍດີ ເພື່ອເປັນກຳລັງໃຈໃນການສ້າງຄລິບດີໆແນວນີ້ອອກມາອີກ. ແລະ ຖ້າໃຜທີ່ໃຫ້ກຳລັງໃຈກັນແລ້ວ, ກໍມາເລີ່ມກັນເລີຍ. ກ່ອນອື່ນເຮົາມາເບິ່ງການກຽມຂໍ້ມູນກ່ອນ. ໃນນີ້ຈະມີພຽງສອງຂໍ້ມູນທີ່ຕ້ອງການເອົາໄປສ້າງກຣາຟແມ່ນບໍ່? ສ່ວນໂຕທີສາມນີ້ຂ້ອຍເພີ່ມເຂົ້າມາເພື່ອທີ່ຈະເພີ່ມລູກເລ່ນໃຫ້ກັບກຣາຟເທົ່ານັ້ນ. ໃນທີ່ນີ້ຂ້ອຍຈະໃຫ້ໄລຍະຫ່າງເພີ່ມໄປອີກ 15 ກໍຄືເອົາໂຕຍອດນີ້ບວກໃຫ້ກັບ 15. 15 ເປັນພຽງຄ່າທີ່ຂ້ອຍຕັ້ງຂຶ້ນມາເທົ່ານັ້ນ. ບໍ່ໄດ້ມີຄວາມໝາຍຫຍັງເດີ້. ຄັນໃຜທີ່ຢາກໄດ້ແບບໄລຍະມັນໃກ້ເຂົ້າ ກໍອາດຈະຫຼຸດລົງກໍໄດ້. ປະມານນີ້. ຫຼັງຈາກນັ້ນໃຫ້ເຮົາລາກຄຸມແບບນີ້ ແລ້ວໄປທີ່ Insert ໄປທີ່ Recommend Chart ຕົວນີ້ ຄລິກໃສ່. ໜ້າຕ່າງນີ້ຂຶ້ນມາ ໃຫ້ເຮົາມາເບິ່ງດ້ານເທິງແທັບນີ້ ມັນຈະມີສອງແທັບແມ່ນບໍ່? ແທັບຂວາຄື All Chart ຄລິກເຂົ້າໄປ. ເລື່ອນເມົາສ໌ລົງມາລຸ່ມສຸດຄອມໂບພີ້ເລີຍ ຄລິກ ແລ້ວເຮົາຈະເຫັນວ່າໃນນີ້ດ້ານຂວາມືຂອງເຮົາຈະມີໃຫ້ເຮົາເລືອກ ໜຶ່ງ ຄືຄໍລັມຂາຍກັບໄອຄອນ. ໃຫ້ເຮົາມາທີ່ຄໍລັມໄອຄອນນີ້ ປ່ຽນຈາກລາຍ ເບິ່ງຈາກຕົວຢ່າງ ເຮົາຈະເຫັນວ່າເປັນລາຍແບບຊື່ໆແມ່ນບໍ່? ໃຫ້ປ່ຽນລາຍໄປເປັນຮູບແບບທີ່ມີເມັດຈ້ຳແບບນີ້ ເພາະດຽວເຮົາຈະເອົາຮູບຂອງເຮົາໄປໃສ່ໃນເມັດຈ້ຳນີ້. ຄລິກ ແລ້ວກໍຈະເຫັນວ່າມັນເປັນແບບນີ້ ກົດໂອເຄ ຈະໄດ້ກຣາຟຕົວນີ້ອອກມາ. ແລ້ວໃຫ້ເຮົາໄປທີ່ Insert ໄປທີ່ໄອຄອນ ຄລິກຂຶ້ນມາ. ໃນສ່ວນຂອງຄຳສັ່ງໄອຄອນນີ້ ຖ້າຂອງໃຜບໍ່ມີ ກໍສາມາດທີ່ຈະໄປດາວໂຫຼດຢູ່ຄອມ ແລ້ວກໍກັອບປີ້ມາໃສ່ກໍໄດ້ ຄືຄວາມໝາຍຄືໄປດາວໂຫຼດໃນເນັດຫັ້ນນະ ກັອບປີ້ອອກມາກໍໄດ້. ແຕ່ຖ້າໃຜມີໄອຄອນໃຊ້ຢູ່ນີ້ກໍໄດ້ ຫຼືອີກທາງເລືອກໜຶ່ງກໍສາມາດທີ່ຈະເຂົ້າໄປໃນ Online Picture ບ່ອນນີ້ ເຂົ້າໄປແລ້ວກໍຂຽນຄຳວ່າໄອຄອນ ຄືກັບໂຕຕົວຢ່າງອື່ນໆທີ່ຂ້ອຍພາເຮັດຫັ້ນນະ ກໍໄດ້ຄືກັນ. ໃນທີ່ນີ້ຂອງຂ້ອຍກໍຈະມີຄອມພິວເຕີ ປຶ້ມ ແລ້ວກໍໂຟນແມ່ນບໍ່? ຂ້ອຍເຫັນແລ້ວປຶ້ມຢູ່ນີ້ ຂ້ອຍຈະໝາຍຕິກເອົາ ແລ້ວຂ້ອຍກໍຈະເສີດຄຳວ່າຄອມພິວເຕີ ເລືອກຄອມພິວເຕີທີ່ຕ້ອງການ. ຫຼັງຈາກນັ້ນອີກຕົວໜຶ່ງກໍຄືໂທລະສັບ ໝາຍຕິກ. ລົງມາດ້ານລຸ່ມ Insert ຈະເຫັນຈຳນວນທີ່ເຮົາເລືອກໄວ້ ຂອງຂ້ອຍເລືອກໄວ້ສາມອັນ ກໍກົດ Insert ເຂົ້າໄປເລີຍ. ຈັບຍ້າຍອອກມາກ່ອນ ຫຍໍ້ເຂົ້າໄປ. ຂະໜາດພໍໃຈແລ້ວບໍ່? ຖ້າພໍໃຈແລ້ວກໍປ່ຽນສີໄດ້ເລີຍ, ແຕ່ຖ້າບໍ່ພໍໃຈກໍໃຫ້ເຮົາຫຍັບໃຫ້ສຳເລັດກ່ອນ, ເພາະຖ້າວ່າເຮົາກັອບເຂົ້າໄປແລ້ວ ຈະບໍ່ສາມາດປ່ຽນສີ ຫຼືວ່າປັບຂະໜາດໄດ້. ປ່ຽນສີໂທລະສັບກ່ອນ, ຢາກໄດ້ເປັນສີໃດ ໂດຍການຄລິກໃສ່ແລ້ວມາທີ່ Graphic Format. ເວລາເຮົາຄລິກໃສ່ອັນຮູບ ມັນຈະມີອັນແທັບເພີ່ມເຂົ້າມາອັດຕະໂນມັດ. ເຮົາຄລິກເຂົ້າໄປ ແລ້ວເລືອກໂຕ Fill ຕົວນີ້ ເລືອກສີ ຂ້ອຍຈະເອົາເປັນສີສົ້ມໂທລະສັບ, ສ່ວນປຶ້ມກໍຈະເອົາເປັນສີຂຽວ, ສ່ວນຂອງຄອມພິວເຕີກໍຈະເອົາເປັນສີມ່ວງ. ຈາກນັ້ນໃຫ້ເຮົາກັອບປີ້ ຈະ Control C ກໍໄດ້ ຫຼືຄລິກຂວາ ກັອບປີ້ກໍໄດ້. ມາເບິ່ງແທ່ງທຳອິດຂອງຂ້ອຍເປັນຄອມພິວເຕີແມ່ນບໍ່? ໃຫ້ຄລິກໃສ່ບ່ອນຈ້ຳເມັດ ຄລິກໃສ່ເທື່ອໜຶ່ງ. ອັນນີ້ມັນຈະເລືອກທັງໝົດທັງສາມອັນ, ສັງເກດຈະມີເມັດສີຟ້າ, ອັນນີ້ເລືອກທັງສາມອັນເລີຍ. ໃຫ້ເຮົາຄລິກອີກຮອບໜຶ່ງເດ, ຈະກາຍເປັນວ່າເລືອກແຕ່ອັນນີ້ອັນດຽວ, ມີເມັດສີຟ້າອ້ອມແຕ່ຕົວນີ້ຕົວດຽວ. Control V ຫຼືວ່າວາງ. ນີ້ ຄອມພິວເຕີຂອງເຮົາຈະເຂົ້າມາຢູ່ໃນນີ້. ເຮັດແບບດຽວກັນ, ໂຕຕໍ່ໄປຂອງເຮົາກໍຈະເປັນບຸກປຶ້ມແມ່ນບໍ່? ເຮົາກໍກັອບປີ້ຕົວນີ້ມາ. ຄ ລິກໃສ່ ຄລິກໃສ່ ຄລິກສອງເທື່ອເດີ. ຖ້າເຈົ້າຄລິກເທື່ອດຽວເປັນການເລືອກພຽງຕົວດຽວ ເປັນການເລືອກທັງໝົດ ອາດຈະຕ້ອງຄລິກສອງເທື່ອ. ໂອເຄ ເປັນອັນສຳເລັດ. ສ່ວນຕົວນີ້ເຈົ້າລົບຖິ້ມໄດ້ເລີຍ. ຫຼັງຈາກນັ້ນ ເອົາເສັ້ນໂຕນີ້ອອກ. ຄັນໃຜຮູ້ສຶກວ່າຢາກໃຫ້ມີເສັ້ນໂຕນີ້ຢູ່ ກໍບໍ່ເອົາອອກກໍໄດ້, ປ່ຽນແຕ່ title chart ຕົວນີ້. ໄປປ່ຽນ ສ່ວນຕົວນີ້ຢາກປ່ຽນກໍໄດ້ ຢາກລົບກໍໄດ້ ກົດ delete ລົບຖິ້ມກໍໄດ້. ໃນນີ້ຂ້ອຍຈະເອົາເສັ້ນໂຕນີ້ອອກ ແລ້ວກໍເອົາໂຕນີ້ອອກນຳ, ຄລິກແລ້ວກໍລົບເລີຍ. ແຕ່ກ່ອນຈະລົບ ຂ້ອຍຈະມານີ້ກ່ອນ. ເວລາເຮົາຄລິກໃສ່ບ່ອນນີ້ ຄລິກຂວາ ແລ້ວກໍເຂົ້າໄປທີ່ Format Legend ນີ້ ໂຕລຸ່ມ ດ້ານລຸ່ມສຸດເລີຍ ກໍຈະໄດ້ໜ້ານີ້ຂຶ້ນມາ. ແຕ່ໃນທີ່ນີ້ຂ້ອຍຕ້ອງການໃຫ້ເສັ້ນສີເຫຼືອງໂຕນີ້ນະ ອອກໄປນຳ. ຂ້ອຍຈະຄລິກໃສ່ໂຕໄອຄອນອີກຮອບໜຶ່ງ ເດ ຈະເປັນການເລືອກມັນໂຕດຽວແມ່ນບໍ່? ແລ້ວເຮົາກໍມາບ່ອນນີ້ ທັງສີ່ນີ້ ເລື່ອນລົງມາ ມາທີ່ຄຳວ່າ border ໝາຍຕິກເດ ຈະເຫັນວ່າເສັ້ນນັ້ນຫາຍໄປແລ້ວ. ຈາກນັ້ນເຮົາກໍສາມາດກົດລົບໄດ້ເລີຍ ແບບນີ້. ໃນສ່ວນຂອງແທ່ງສີນີ້ ໃຫ້ເຮົາໄປປ່ຽນໃຫ້ມັນເຂົ້າກັບໂຕໄອຄອນຂອງເຮົາເພື່ອຄວາມສວຍງາມ. ຄລິກໃສ່ແລ້ວມາບ່ອນດ້ານເທິງນີ້ format ເລືອກໃຫ້ເປັນສີດຽວກັບ ເອົາໃໝ່ເດີ ຄລິກໃສ່ເທື່ອລະອັນ. ຕະກີ້ຂ້ອຍຄລິກບາດດຽວ ມັນເປັນເລືອກທັງໝົດ ປ່ຽນສີກໍເລີຍປ່ຽນນຳກັນໝົດ. ບໍ່ເປັນຫຍັງ ເຮົາກໍປ່ຽນ ເລືອກເທື່ອລະອັນ. ອັນນີ້ເຮົາຄລິກເທື່ອໜຶ່ງ ເລືອກ ປ່ຽນເປັນສີສົ້ມເດ. ເທົ່ານີ້ເຮົາກໍຈະໄດ້ກຣາຟການຂາຍແບບງາມໆ create ແລ້ວຖ້າວ່າຕົວເລກມີການປ່ຽນແປງ ກຣາຟນີ້ຈະເປັນແນວໃດ? ລອງປ່ຽນເບິ່ງ. ຂ້ອຍປ່ຽນຕົວນີ້ເປັນ 75 ເດ ກໍຈະເປັນແບບນີ້. ກໍປະມານນີ້ສຳລັບຄລິບການສ້າງກຣາຟງາມໆດ້ວຍ Excel ແບບງ່າຍໆ. ຖ້າໃຜທີ່ຮູ້ສຶກວ່າຄລິບນີ້ດີມີປະໂຫຍດ ຢ່າລືມກົດໄລ ຫຼື ແຊ ຄອມເມັນມາເປັນກຳລັງໃຈກັນແດ່. ກ່ອນຈາກກັນໃນມື້ນີ້ ຄິດຫາ Word Excel ຄິດຫາ Excel for Fun. ສຳລັບຄລິບນີ້ຂໍຈົບພຽງເທົ່ານີ້.